ໃນງານຊາປະນະກິດສົບ ເປັນຮີດຄອງປະເພນີເນາະ ຮີດຄອງປະເພນີຂອງອັນນັ້ນ ຊາວລາວເທິງ ຫຼືວ່າຊາວບູລູເນາະ. ຄົນລາວມາໄດ້ເອົາຂຶ້ນ ແລ້ວຈັ່ງວ່າຈັ່ງເອົານ້ຳຫອມ ຫຼືວ່ານ້ຳໝາກພ້າວລ້າງໜ້າ ແຕ່ວ່າຊາວບູລູ ຊາວລາວເທິງເຮົານີ້ມາໄດ້ເອົາ ມາໄດ້ຈ້ຳກ່ອນເນາະ ຈ້ຳຊີ້ນງົວຊີ້ນຄວາຍກ່ອນເນາະ ໂຕນີ້ເນາະ. ໃນວັດພະຈັກເກີດແກ່ເຈັບເປັນໂລກຊະລາ ແລ້ວກໍບໍ່ທ່ຽງແທ້ບໍ່ແນ່ນອນ. ໂອ້ຍ ວ່າແລ້ວ ອັນນີ້ຢູ່ໃນບັນດາເຂີຍພຸ້ນເນາະ ມັນຮີດບູລູ ຮະ ບໍ່ນະ ຮີດບູລູເຮົາ ຄັນໄດ້ຍໍແລ້ວ ໃຫ້ມັນແລ້ວຮີດກ່ອນເນາະ ຈັ່ງວ່າໄດ້ວາງລົງເນາະ. ຫົວໜ້າເຂົາຈະບໍ່ມີຄົນໃຫຍ່ໄດ້ໄປນຳ ມີແຕ່ເດັກນ້ອຍ ມີເດັກນ້ອຍ ມີແຕ່ 12 13 ແລ້ວເນາະ ມີແຕ່ເດັກນ້ອຍແລ້ວເນາະ ບໍ່ມີຜູ້ນຳພາເດັກນ້ອຍເນາະ. ເຂົາບໍ່ເປັນ. ອັນເນາະ ອັນນີ້ມັນເປັນຮີດຄອງປະເພນີຂອງຊາວບູລູເຮົາເນາະ ຫຼືວ່າຊາວລາວເທິງເຮົາເນາະ ແຕ່ວ່າຄັນວ່າຄົນລາວເຮົານີ້ມັນໄດ້ເອົາຮີບຫໍຂຶ້ນແລ້ວຈັ່ງລ້າງນ້ຳໝາກພ້າວເນາະ ແຕ່ວ່າຊາວບູລູ ຊາວລາວເທິງເຮົາມັນໄດ້ຈ້ຳກ່ອນເນາະ ຄືວ່າ ຂ້າງົວຂ້າຄວາຍ ຫຼືວ່າຂ້າເປັດຂ້າໄກ່ໄດ້ຈ້ຳກ່ອນເນາະ ມັນບໍ່ຄືເນາະ ຮີດຄອງປະເພນີເຮົາມັນ ຄົນລາວມັນຫຼາຍຊົນເຜົ່າ ມັນບໍ່ຄືອາໂລຈີນເຮົາ ມັນບໍ່ຄືກັນເນາະ. ວ່າຈາກຊີວິດຂອງຄົນພີ່ນ້ອງເນາະ ກະມາກເນາະ ມາກຫຼາຍ. ອັນນີ້ຄືລູກຊາຍຂອງເພິ່ນເນາະ ແຕ່ວ່າກັບກາຍເປັນທາງຕັນ. ເພິ່ນກໍພະຍາຍາມສູ້ແຫຼະເນາະ ຈົນເຖິງວິນາທີສຸດທ້າຍ. ທາງບ້ານຄຳນ້ອຍນີ້ ອາໂລຈີນເຮົາແບບນີ້ເນາະ ອາໂລຄຳນ້ອຍເຮົາ ຊາວບູລູເຮົາເນາະ ໄດ້ຈ້ຳກ່ອນຈຶ່ງເອົາຮີບເອົາຫໍຂຶ້ນເທິງເນາະ ຄັນຄົນລາວມັນບໍ່ມີ ມີແຕ່ລ້າງນ້ຳໝາກພ້າວນ້ຳຫອມເນາະ ໄດ້ຈ້ຳກ່ອນຈັ່ງຂຶ້ນ. ໄວ້ດີຊາ ວ່າບໍ່ຕ້ອງສົງໄສເດີ ຂອງຄົນເຮົາແຕ່ລະຄົນມັນຍາກ ວັນທຸກວັນເນາະ ເພາະມັນໄດ້ເປັນວັນຂອງເຮົາ ກໍບໍ່ໄດ້ໂກດ ຕັ້ງທຳໄມ ຕັ້ງທຳໄມ ກໍເປັນໄດ້ ເພາະວ່າມາຈຸດດຽວເໝືອນແຫຼະ ຈັ່ງວ່າຂອງຄົນເຮົາບໍ່ໄດ້ຍາວເນາະ ບໍ່ໄດ້ຍາວ ແຕ່ວ່າຕ້ອງໃຫ້ຮູ້ຈັກຈັກວ່າ ອາໂລບ້ານໃດຄືແບບນີ້ກໍສົ່ງຄວາມຄິດມາໄດ້ເນາະ. ອັນນີ້ຊາວບູລູບ້ານຄຳນ້ອຍ ຫຼືວ່າລາວເທິງເນາະ ສາສະໜາລາວເທິງ ຫຼືວ່າບູລູເນາະ ໄດ້ຈ້ຳກ່ອນຈຶ່ງເອົາຄ້ອນຂຶ້ນເນາະ. ເອົາ ຖືວ່າແລ້ວເນາະ ມີແຕ່ໜ້າທີ່ຂອງເຂີຍບັດນີ້.